ທັກທາຍສະບາຍດີເບິດສູ່ຜູ້ສູ່ຄົນ ມາພົບກັນເຊັ່ນເກົ່າເຊັ່ນເຄີຍພີ່ນ້ອງ ຄົນເກົ່າເຈົ້າເດີມ. ເພີ່ມເຕີມກະຊິມີອາຫານແບບບ້ານໆ ຫອຍເຫຼືອທາງບ້ານເຮົາພີ່ນ້ອງ ມາກິນນຳກັນເດີມື້ນີ້. ມື້ນີ້ໄດ້ກິນອາຫານບ້ານນາແບບເຕັມຊຸດເລີຍພີ່ນ້ອງ. ຫາກິນຍາກໄດ໋ທາງບ້ານເຮົາກໍໄດ້ ເພາະວ່າດຽວນີ້ມັນຢາກດັບສູນແລ້ວ ດົນໆຊິໄດ້ກິນເທື່ອພີ່ນ້ອງ. ແລ້ວແຈ່ວສົ້ມມາກິນກັບມື້ນີ້ ມາກິນນຳກັນເດີພີ່ນ້ອງ. ຫຼັງຈາກຫ່າງຫາຍມາດົນແລ້ວ ອາຫານແບບບ້ານໆເຮົາ ເພາະວ່າມາຢູ່ໄທນີ້ຫາກິນຍາກອີ່ຫຼີ. ມາພີ່ນ້ອງ. ຄັກໆ ພີ່ນ້ອງ. ດົນໆຊິໄດ້ພໍ້ເທື່ອໜຶ່ງ ອາຫານແບບນີ້. ຫຼັງຈາກມາທຳງານຢູ່ປະເທດໄທນີ້ກໍເຂົ້າ 3-4 ປີແລ້ວ ບໍ່ໄດ້ກິນ. ມື້ນີ້ກໍ